ມາພົບກັບທຸກຄົນໃນວິດີໂອໂຕນີ້ເນາະ. ສຳລັບໃນວິດີໂອນີ້ ຈານຊິມານຳສະເໜີກ່ຽວກັບການຄັດຮາກອອກຈາກຮູດເນາະ ຫຼືວ່າການຄິດໄລ່ກ່ຽວກັບເລກຮາກຂັ້ນສອງນັ້ນເອງ. ເຊິ່ງວ່າວິທີການຄິດໄລ່ ຫຼືວ່າການຄັດເອົາຮາກອອກຈາກຮູດນັ້ນ ເຮົາມີການຄິດໄລ່ແນວໃດ ເຮົາກໍໄປຕິດຕາມກັນເລີຍເນາະ. ເຊິ່ງວ່າຢູ່ໃນນີ້ ກ່ອນອື່ນໝົດ ເຮົາຈະມາເບິ່ງນຳກັນເນາະ. ທຳອິດເຮົາຈະມີບົດເລກແມ່ນຈຳນວນພູດຂອງມັນຈະມີຮາກຂັ້ນສອງເນາະ, ຈຳນວນພູດຈະມີຮາກຂັ້ນສອງ. ເຮົາຈະທຳວິທີການຄັດເອົາຮາກຂັ້ນສອງນີ້ອອກຈາກພູດ ຄືບໍ່ໃຫ້ຈຳນວນພູດຂອງມັນ ບໍ່ໃຫ້ພູດຂອງມັນມີຮາກຂັ້ນສອງເນາະ. ເຮົາຊິມີວິທີການແນວໃດ? ເຊິ່ງວ່າເຮົາໄປຕິດຕາມເບິ່ງຂໍ້ທີໜຶ່ງເລີຍເນາະ. ຄືທຳອິດນີ້ເຮົາຕ້ອງເຮັດວິທີການຄູນຂາດຄູ່ຂອງມັນເຂົ້າໄປເນາະ. ຕົວຢ່າງຄື ຂໍ້ໜຶ່ງນະ ສາມສ່ວນໃຫ້ຮາກຂັ້ນສອງຂອງສອງ ແບບນີ້ ເຮົາຈະຕ້ອງເອົາຮາກຂັ້ນສອງຂອງສອງນີ້ຄູນໃຫ້ກັບທາງເທິງກັບທາງລຸ່ມພ້ອມເລີຍ. ຕົວຢ່າງຄື ສາມຈະຄູນກັບຮາກຂັ້ນສອງຂອງສອງ ສ່ວນກັບຮາກຂັ້ນສອງຂອງສອງ ກັບຄືນຄູນໃຫ້ຮາກຂັ້ນສອງຂອງສອງເອງ. ເຮົາຈະທຳການຄູນແບບນີ້. ເມື່ອນີ້ຮາກຂັ້ນສອງຂອງສອງກັບຮາກຂັ້ນສອງຂອງສອງມັນຫານກັນ ຈະໄດ້ກັບຄືນມາຕົວເກົ່ານີ້ນະ. ແລະ ຫຼັງຈາກນັ້ນກໍດຳເນີນການຄູນຄື ສາມ ຮາກຂັ້ນສອງຂອງສອງ ສ່ວນກັບຮາກຂັ້ນສອງຂອງສອງຄູນໃຫ້ຮາກຂັ້ນສອງຂອງສອງ ຈະເປັນຮາກຂັ້ນສອງຂອງສອງກຳລັງສອງ ແບບນີ້ນະ. ບາງຄົນເຂົາເຈົ້າຈະເຂົ້າໃຈວ່າເອົາສອງຄູນສອງເປັນສີ່ ຮາກຂັ້ນສອງຂອງສີ່ ແບບນັ້ນກໍໄດ້ຄືກັນນະ. ແຕ່ວ່າດຽວນີ້ກຳລັງສອງກັບຮາກຂັດກັນ ຈະເປັນ ສາມ ຮາກຂັ້ນສອງຂອງສອງ ສ່ວນໃຫ້ສອງ ແບບນີ້. ໃນກໍລະນີແບບນີ້ ພູດຂອງເຮົາຈະບໍ່ມີຮາກຂັ້ນສອງແລ້ວນະ, ບໍ່ມີຮາກຂັ້ນສອງແລ້ວ ສະແດງວ່າການຄິດໄລ່ຂອງເຮົາຈະຈົບສ່ຳນີ້ ສຳລັບຂໍ້ນີ້. ເຮົາຈະຄິດໄລ່ຈົບສ່ຳນີ້. ແລ້ວຕໍ່ໄປຂໍ້ທີ ຂໍໄຂ່ ຂໍ້ທີ ຂໍໄຂ່ ກໍດຳເນີນຄືກັນ. ເຮົາຈະເຮັດການຄູນຂາດຄູ່ຂອງມັນເຂົ້າມາເນາະ. ດຳເນີນການຄູນຂາດຄູ່ຂອງຮາກຂັ້ນສອງຂອງຫົກນີ້ ຕໍ່ໄປເປັນເຈັດ ຮາກຂັ້ນສອງຂອງສາມ ຄູນກັບຮາກຂັ້ນສອງຂອງຫົກເນາະ, ຮາກຂັ້ນສອງຂອງຫົກ ສ່ວນໃຫ້ສອງຄູນຮາກຂັ້ນສອງຂອງຫົກ. ຕອນນີ້ກໍລະນີເປັນເລກຄູນແບບນີ້ ເຮົາຈະເອົາຂາດຄູ່ເອົາແຕ່ຮາກຂັ້ນສອງຂອງຫົກໄປ, ເຮົາຈະບໍ່ໄດ້ເອົາສອງໄປນຳນະ. ເວລານີ້ ດຳເນີນການຄິດໄລ່ຕົວຢ່າງຮາກຂັ້ນສອງຂອງຫົກ, ຮາກຂັ້ນສອງຂອງຫົກມັນຈະຫານກັນ, ເຮົາຈະໄດ້ຕົວທາງໜ້ານີ້ຄືເກົ່ານະ. ແລະ ເວລານີ້ ສາມຄູນຫົກ ເລກຄູນເຮົາສາມາດຄູນເຂົ້າກັນໄດ້, ສາມາດຄູນເຂົ້າກັນໄດ້, ແຕ່ວ່າເລກບວກເລກລົບເຮົາຈະເອົາບວກລົບເຂົ້າກັນບໍ່ໄດ້. ສຳລັບຮາກຂັ້ນສອງນະ ສາມຫົກກະ 18 ສ່ວນໃຫ້ສອງ ຮາກຂັ້ນສອງຂອງຫົກກຳລັງສອງນະ, ຮາກຂັ້ນສອງຂອງຫົກກຳລັງສອງ. ແລະ ຕໍ່ໄປ ຈາກ 18 ນີ້ ເຮົາຊິປ່ຽນໃຫ້ມັນເປັນ ສອງທີ່ສາມາດຫຍໍ້ລົງໄດ້ເນາະ ຄືເຈັດຈະຄູນໃຫ້ຮາກຂັ້ນສອງຂອງເກົ້າຄູນຮາກຂັ້ນສອງຂອງສອງ ແບບນີ້ ສ່ວນກັບສອງຄູນໃຫ້ຫົກ ກຳລັງສອງຂັດກັບຫ້າ ຍັງເຫຼືອຫົກລ້ານ ຍັງເຫຼືອຫົກລ້ານນະ. ແລ້ວຕໍ່ໄປເກົ້ານີ້ເອົາອອກຮາກຂັ້ນສອງໄດ້ ຈະເປັນສາມຄູນເຈັດຄູນຮາກຂັ້ນສອງຂອງສອງ ສ່ວນກັບ 12 ສອງຫົກ 12 ນະ ສ່ວນກັບ 12 ແບບນີ້. ແລ້ວຕໍ່ໄປ ສາມເຈັດ 21 ກໍເທົ່າໄປ 21 ສ່ວນ 12 ຮາກຂັ້ນສອງຂອງສອງ ແບບນີ້ ເຮົາຈະຄິດໄລ່ຈົບສ່ຳນີ້ນະ. ໂອເຄ ແລ້ວສຳລັບຂໍ້ຕໍ່ໄປບັດນີ້ນະ ເປັນຂໍ້ທີສາມ ຂໍ້ທີສາມ ຂໍ້ທີສາມນີ້ກໍຄືການຄູນຄັດຄູ່ຂອງຮາກຂັ້ນສອງຂອງຫົກ ລົບຮາກຂັ້ນສອງຂອງສອງ ສ່ວນໃຫ້ ຈະຄູນກັບຮາກຂັ້ນສອງຂອງຫົກແບບນີ້ນະ. ໂອເຄ ແລ້ວຕໍ່ໄປເຮົາຈະທຳການຄູນເຂົ້າໃນເລີຍກໍໄດ້ ຮາກຂັ້ນສອງຂອງຫົກຄູນຮາກຂັ້ນສອງຂອງສາມເປັນ ສາມຫົກ 18 ຮາກຂັ້ນສອງຂອງ 18 ສອງຫົກ 12 ຮາກຂັ້ນສອງຂອງ 12 ຊິຄູນເຂົ້າຫຼືບໍ່ຄູນກໍໄດ້ເນາະ ເຂົ້າໄປ ຮາກຂັ້ນສອງຂອງຫົກກຳລັງສອງເດ້ ກໍເທົ່າໄປຮາກຂັ້ນສອງຂອງ 18 ລົບຮາກຂັ້ນສອງຂອງ 12 ສ່ວນກັບຫົກລ້ານ. ທີນີ້ເຮົາສາມາດຫຍໍ້ລົງໄດ້ບໍ່ ຫຼືວ່າເຮົາສາມາດຫານໃຫ້ມັນນ້ອຍລົງໄດ້ບໍ່? ກໍລອງເບິ່ງນະ ເບິ່ງ ຖ້າວ່າຫານບໍ່ໄດ້ແລ້ວ ເຮົາສາມາດປະໄວ້ສ່ຳນີ້ເລີຍນະ. ຖ້າວ່າຫານໄດ້ ເຮົາກໍຫານຕໍ່ໄປໄດ້. ຕົວຢ່າງຄື 18 ນີ້ ສອງເກົ້າ 18 ອັນນີ້ສາມສີ່ 12 ມັນຈະຫຍໍ້ບໍ່ໄດ້ນະ ມັນຈະຫຍໍ້ບໍ່ໄດ້. ຄັນຊັ້ນເຮົາຈະປະໄວ້ສ່ຳນີ້ເລີຍ. ແລ້ວຕໍ່ໄປໂຕທາງລຸ່ມກໍຄືກັນ ໜຶ່ງ ຄູນຄາດຄູ່ຂອງໂຕນີ້ ກໍລະນີມັນເປັນບວກ ຄາດຄູ່ຂອງມັນຈະເປັນລົບນະ. ຕົວຢ່າງຄືຮາກຂັ້ນສອງຂອງສອງບວກໜຶ່ງ ຄາດຄູ່ຂອງມັນຕ້ອງເປັນຮາກຂັ້ນສອງຂອງສອງລົບໜຶ່ງ ແບບນີ້ ສ່ວນໃຫ້ຮາກຂັ້ນສອງຂອງສອງບວກໜຶ່ງ ຄູນໃຫ້ຮາກຂັ້ນສອງຂອງສອງລົບໜຶ່ງ ແບບນີ້. ອັນນີ້ຄືຄາດຄູ່ຂອງມັນນະ. ຖ້າວ່າຕົວບວກຄາດຄູ່ມັນຕ້ອງເປັນລົບ, ຖ້າວ່າຕົວລົບຄາດຄູ່ມັນຕ້ອງເປັນບວກ. ມັນຈະກົງກັນຂ້າມກັນແບບນັ້ນນະ. ແລະ ເວລານີ້ຕົວທາງເທິງນີ້ຈະເປັນສອງລົບໜຶ່ງ ແບບນີ້. ຕົວລຸ່ມຈະຕົກຢູ່ໃນເອກະຜົນຂອງ a ບວກ b ຄູນ a ລົບ b. a ບວກ b ຄູນ a ລົບ b ມັນຈະເປັນເທົ່າໃດ? a ກຳລັງສອງ a ກຳລັງສອງລົບ b ກຳລັງສອງ ຈະຕົກຢູ່ໃນເອກະຜົນຕົວນີ້. ແລ້ວຫຼັງຈາກນັ້ນກໍເທົ່າຕໍ່ໄປເປັນຮາກຂັ້ນສອງຂອງສອງລົບໜຶ່ງສ່ວນໃຫ້ ເປັນຮາກຂັ້ນສອງຂອງສອງລົບໜຶ່ງ. ອັນນີ້ຄືຄຳຕອບສຸດທ້າຍເນາະ ສຳລັບການຄັດຮາກອອກຈາກພູດໃນຂໍ້ນີ້. ສຸດທ້າຍຈະໄດ້ແຕ່ຮາກຂັ້ນສອງຂອງສອງລົບໜຶ່ງ. ສະແດງວ່າພູດຂອງມັນຈະບໍ່ມີຮາກຂັ້ນສອງແລ້ວນະ. ອັນນີ້ຄືວິທີການຄັດຮາກອອກຈາກພູດ. ຈະຍົກຕົວຢ່າງມາໃຫ້ເບິ່ງພຽງແຕ່ ສີ່ຂໍ້ເທົ່ານັ້ນນະ. ແລ້ວນອກຈາກນີ້ຍັງມີຫຼາຍໆຂໍ້ທີ່ວ່າເຮົາສາມາດໃຊ້ວິທີແບບດຽວກັນນີ້ໄດ້ນະ. ຖ້າວ່າມີບັນຫາຕົວໃດຢາກບໍ່ເຂົ້າໃຈ ຫຼືວ່າຂ້ອງຄາໃຈ ສາມາດຄອມເມັນໃຕ້ວິດີໂອ ແລ້ວຈະຊິມາຕອບໃຫ້ຕາມຫຼັງນະ. ໂອເຄ ຂອບໃຈ. ພົບກັນໃນວິດີໂອຕໍ່ໄປ. ຂອບໃຈ.